ສະບາຍດີທຸກຄົນເດີ ສະບາຍດີ FC ທຸກຄົນເລີຍ ສະບາຍດີປີໃໝ່ລາວ 2568 ເນາະ. ພໍດີມື້ນີ້ບອມກະເດີນທາງໄປອວຍພອນປີໃໝ່ທາງອີ່ພໍ່ອີ່ແມ່ ຫາກະກັບເຂົ້າມາບ້ານເນາະ. ນີ້ມາຮອດບ້ານແລ້ວ ງຽບສະຫງົບດີດີທຸກຄົນ. ຕອນນີ້ຕາເວັນໃກ້ຈະຕົກດິນແລ້ວ ນີ້ ງຽບສະຫງົບດີເລີຍທຸກຄົນ ບໍ່ມີສຽງເພງ ສຽງວຸ່ນວາຍຫຍັງຕ່າງໆເລີຍເນາະ. ນີ້ເປັນບັນຍາກາດທີ່ບ້ານຂອງບອມເອງ. ຕອນນີ້ຜູ້ຄົນມາຕັ້ງບ້ານຕັ້ງເຮືອນກັນຫຼາຍເລີຍເດ້ທຸກຄົນ. ນີ້ ດ້ານເນາະ ຖືວ່າຢູ່ກັນຫຼາຍແລ້ວນີ້. ກະດ້ານໜ້ານີ້ກະມາຢູ່ແລ້ວ ດ້ານຂ້າງກະເລີ່ມມາເຮັດແລ້ວເນາະ ດ້ານຂ້າງ. ປີໃໝ່ເດີນທາງໄປໃສມາໃສກະຂໍໃຫ້ປອດໄພທຸກໆຄົນເດີ. ທີ່ສຳຄັນກະຄືຫຼິ້ນສົງການເນາະ ຫຼິ້ນນ້ຳ ຫຼືວ່າມ່ວນຊື່ນແບບມີສະຕິລະວັງຕົວເນາະ. ດີທີ່ສຸດກະຄືເມົາບໍ່ຂັບນະທຸກຄົນເນາະ. ບາງຄົນນີ້ເມົາແຮ່ງຢາກຂັບລົດເດ້ ເພິ່ນຢາກໂຊພາວເວີເດ້. ແຕ່ຂໍໃຫ້ມີສະຕິລະວັງຕົວເນາະທຸກຄົນເນາະ ເດີນທາງຮອດຕະຫຼອດປອດໄພເບິດສູ່ຜູ້ສູ່ຄົນ. ກິນກໍຕ້ອງຮູ້ລະດັບໃນການກິນ. ປາດ ຕົ້ນດອກແຄທຸກຄົນ ໃຫຍ່ຖ້ວມຫົວບອມລະຕອນນີ້ນະ. ພຸ້ນ ຕົ້ນບັກໃຫຍ່ສອງຕົ້ນເນາະ ເຫັນບໍ່? ຖ້ວມແລ້ວ ແລ້ວກະມີຕົ້ນມ່ວງ. ອ້າວ ເດັກນ້ອຍມາແຕ່ໃສຫັ້ນ? ເຮັດຫຍັງ? ເຮັດຫຍັງຫັ້ນນະ? ມາພີ້ ມາພີ້. ໂອ້ຍ ລູກໄປຫຼິ້ນປີໃໝ່ຫວາ? ຮະ? ລູກບໍ່ໄດ້ໄປເນາະ ມີແຕ່ອີ່ພໍ່ໄປ ແມ່ນບໍ່? ສະບາຍດີ FC ເດີ ພີ້ ສະບາຍດີ ລູກຊື່ມະລິນ້ອຍເດີ ເນາະ. ນັ່ງລົງ ນັ່ງລົງ. ມານັ່ງຫຼິ້ນຢູ່ເດີ່ນຫຍ້າເລີຍທຸກຄົນ ນັ່ງຫຼິ້ນສະບາຍສະບາຍ. ເດັກມະລິນ້ອຍ ມະລິສຳຫຼວດຫວາລູກ? ລູກກິນຫຍ້າຫວາ? ເນຍທຸກຄົນ ບັນຍາກາດໜ້າບ້ານ ເບິ່ງຕົ້ນດອກແຄພຸ້ນນະ ໃຫຍ່ໄວໆ. ມະລິກະສຸດທາງແລ່ນຫຼິ້ນເລີຍ ເດີ່ນໜ້າບ້ານນີ້ ເຫັນບໍ່? ຕາເວັນໃກ້ຈະຕົກດິນແລ້ວ. ດຽວພາທຸກຄົນມາເບິ່ງສວນຂ້າງບ້ານຂອງບອມເນາະ. ສວນໝາກເຜັດ ສວນໝາກເລັ່ນ ສວນໝາກເຂືອ ພຸ້ນ ໝາກບັກຫຼາຍໆ ກິນນຳກະບໍ່ທັນ. ນີ້ ນີ້ກະມີໝາກເລັ່ນນຳ ມີຕົ້ນໝາກຫຸ່ງ ຕົ້ນໃຫຍ່ໆຂຶ້ນມາແລ້ວ ກະຕົ້ນໝາກສີດາ. ນີ້ ອັນນີ້ມະເຂືອ ມະເຂືອຂາວເນາະທຸກຄົນ ມະເຂືອຂາວ ແລ້ວກະມີມະເຂືອຂຽວ ນີ້ ເບິ່ງນີ້ ດ້ານໃນນີ້ ອັນນີ້ເປັນໃຫຍ່ແບບທຳມະຊາດກັນເລີຍພຸ້ນເດ ຈົນກິນບໍ່ທັນ ໄດ້ເກັບໄປໃຫ້ພີ່ນ້ອງທາງຂ້າງບ້ານກິນນຳ. ມີສວນໝາກເລັ່ນ ມີໝາກເລັ່ນ ມີໝາກເຂືອ ມີໝາກເຜັດ ບໍລິເວນດ້ານໜ້າພຸ້ນ. ຝົນຕົກໃສ່ເນາະ ຫຍ້າກະເລີຍຂຶ້ນຂຽວໆ. ເຂດບ້ານບອມງຽບແທ້ງຽບວ່າທຸກຄົນ. ກະມີບາງເຮືອນເພິ່ນກິນທຳມະດາກັນເນາະ. ນີ້ຫົວສີໄຄບອມ ຕອນນີ້ຂຶ້ນງາມແລ້ວ. ຫົວສີໄຄ ຕົ້ນມະກອກນີ້ກະອອກດອກແລ້ວທຸກຄົນ. ນີ້ ສີ່ໝາກ ສີ່ໝາກໃຫຍ່ໆເລີຍ ມີຕົ້ນຜັກສ້ຽນນຳເນາະ. ພຸ້ນຫົວສີໄຄ ງາມຄັກ ຝົນຕົກໃສ່ ແລ້ວກະມີສວນໝາກຖົ່ວ ໝາກຫຸ່ງນຳ. ປີໜ້ານີ້ໜ້າຈະໄດ້ກິນແລ້ວໝາກຫຸ່ງນີ້ ເພາະເປັນໝາກຫຸ່ງເຕ້ຍເນາະ. ແລ້ວກະມີຜັກນາງຕູ ແລ້ວກະມີສວນໝາກຖົ່ວຍາວ ກະເບ້ຍໝາກອຶພຸ້ນ ຍອດງາມໆ ລວກໄປກັບແຈ່ວເນາະ. ນີ້ ງາມຂະໜາດເລີຍເດ້ ນັກຫຼິ້ນ ມີສອງຟາກເລີຍທຸກຄົນ ກິນຈົນບໍ່ທັນພຸ້ນແຫຼະ. ຕອນນີ້ຕາເວັນໃກ້ຈະຕົກດິນແລ້ວ. ສຳລັບປີໃໝ່ລາວກໍຍັງອີກມື້ໜຶ່ງເນາະທຸກຄົນເນາະ ມື້ອື່ນກໍເປັນວັນທີ 16 ເປັນມື້ສຸດທ້າຍຂອງປີໃໝ່ລາວ ຫຼືວ່າເປັນມື້ສຸດທ້າຍຂອງວັນສົງການນັ້ນເອງເນາະ. ກໍຂໍໃຫ້ທຸກຄົນຫຼິ້ນສົງການແບບມີສະຕິລະວັງຕົວເນາະ, ມີຄວາມສຸກໃນປີໃໝ່ ແລ້ວກະເດີນທາງໄປໃສມາໃສ ກໍຂໍໃຫ້ເດີນທາງຮອດຕະຫຼອດປອດໄພເບິດສູ່ຜູ້ສູ່ຄົນເດີ. ມື້ນີ້ບອມກໍມີຄລິບມາຝາກພີ່ນ້ອງສ່ຳນີ້ເນາະ, ແລ້ວພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ບາຍບາຍ, ຢູ່ດີມີແຮງ, ໂຊກດີປີໃໝ່ລາວ, ໂຊກດີວັນສົງການເບິດສູ່ຜູ້ສູ່ຄົນ, ສຸຂະພາບແຂງແຮງ, ໂຊກໆໝານໆ, ລ່ຳໆລວຍໆເດີ. ພົບກັນເນາະ, ບາຍບາຍ.